ໃນຕອນບ່າຍວັນທີ 10 ສິງຫາ 2026 ຜ່ານມານີ້, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ພ້ອມດ້ວຍຄະນະການນຳເມືອງປາກກະດິງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມສະພາບລະດັບນ້ຳຖ້ວມ ແລະ ກວດກາພື້ນທີ່ໂຄງລ່າງຕົວຈິງ ຫຼັງຈາກເກີດຝົນຕົກໜັກຕິດຕໍ່ກັນໃນໄລຍະຜ່ານມາ, ເຮັດໃຫ້ມວນນ້ຳເພີ່ມສູງຂຶ້ນຢ່າງວ່ອງໄວ. ຈາກການລົງກວດກາຕົວຈິງ ໄດ້ເກີດມີນ້ຳຖ້ວມ, ສົ່ງຜົນໃຫ້ເກີດຜົນກະທົບໜັກໃນຫຼາຍດ້ານ, ໂດຍສະເພາະແມ່ນກະທົບດ້ານທີ່ຢູ່ອາໄສ ແລະ ຊີວິດການເປັນຢູ່. ນ້ຳໄດ້ໄຫຼເຂົ້າຖ້ວມເຮືອນຊານຂອງປະຊາຊົນຫຼາຍບ້ານ, ເສັ້ນທາງຄົມມະນາຄົມຖືກຕັດຂາດ, ຕະຫຼາດບໍ່ສາມາດໃຫ້ບໍລິການປະຊາຊົນໄດ້. ຕໍ່ກັບສະພາບການດັ່ງກ່າວ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ພ້ອມດ້ວຍຄະນະ ໄດ້ລົງກວດກາຈຸດສຳຄັນ ແລະ ວາງແຜນສ້ອມແປງດ່ວນ, ໂດຍໄດ້ວາງແຜນສ້ອມແປງເສັ້ນທາງເຂົ້າບ້ານນາເຂືອໃນ, ບ້ານໜອງບົວ ແລະ ສ້ອມແປງຄອງລະບາຍນ້ຳຢູ່ໂຮງຮຽນ ມສ ວຽງຄຳ, ໂຮງຮຽນປະຖົມສົມບູນ ແລະ ອະນຸບານກອງຄຳ. ພ້ອມດຽວກັນນັ້ນ, ຍັງໄດ້ມອບໃຫ້ອົງການປົກຄອງບ້ານຕິດຕາມ, ກວດກາສະພາບຄອງລະບາຍນ້ຳທີ່ຢູ່ພາຍໃນບ້ານ ໃຫ້ນ້ຳລະບາຍສະດວກ, ເພື່ອເກັບກຳຂໍ້ມູນ, ວາງແຜນບູລະນະສ້ອມແປງຂຶ້ນໃໝ່. ນອກນີ້, ກ່ຽວກັບເສັ້ນທາງ, ຕ້ອງຊ່ວຍໃຫ້ປະຊາຊົນສາມາດສັນຈອນໄປມາໄດ້ຢ່າງສະດວກ ແລະ ປອດໄພໃນລະດູຝົນນີ້. ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ຍັງຄົງເຝົ້າລະວັງ ແລະ ຕິດຕາມລະດັບນ້ຳຢ່າງຕໍ່ເນື່ອງ, ພ້ອມທັງແຈ້ງເຕືອນໃຫ້ປະຊາຊົນໃນເຂດທີ່ມີຄວາມສ່ຽງ ກຽມພ້ອມຮັບມືກັບສະພາບອາກາດຢ່າງມີສະຕິ.